ອົາ ທັກທາຍສະບາຍດີເນາະ ທີມງານເຮົາກະມາຮອດບ້ານທົ່ງຫວາຍ ມາຫານ້ອງສາລີກັບທີມງານເຮົາ ບ່າວຕູນເນາະ. ແມ່ນ ເອົາ ກັບທັກທາຍສະບາຍດີເດີເບິດທຸກຄົນເນາະ ມື້ນີ້ເຮົາກະມາຫານ້ອງສາລີຄືເກົ່າເນາະ. ແມ່ນ. ເອົາ ມີແຕ່ວ່າທັກທາຍນ້ອງເລີຍ. ເອົາ ສະບາຍດີ. ສະບາຍດີ. ໂດຍ ສະບາຍດີ. ບ່າວເຈັບມີຫຍັງຊິຖາມບໍ່? ມື້ນີ້ກະບໍ່ມີຫຍັງຫຼາຍ ກະມາຫານ້ອງຄືເກົ່າ ມາຫຼິ້ນນຳນ້ອງນະ. ແມ່ນ ມາຢ້ຽມມາຢາມພີ່ນ້ອງເອີຍ ກະໄດ້ມາຫຼາຍເທື່ອ ກະຄັນບໍ່ໄດ້ມາສອງສາມມື້ກະວ່າຊິຄິດຮອດແດ່ ແຕ່ບໍ່ຮູ້ວ່ານ້ອງສາລີໄດ້ຮອດເຮົາຢູ່ບໍ່ເນາະ ທີມງານເຮົາເນາະ. ຫວ່າງກີ້ນີ້ອ້າຍຕຽງທອງເພິ່ນມາບໍ່? ແມ່ນ. ລາວເອົາຫຍັງມາໃຫ້? ລູກຊີ້ນ. ລູກຊີ້ນບໍ່? ອໍ. ແມ່ນ. ແລ້ວກະທີມງານເຮົາກະບໍ່ມີຫຍັງຫຼາຍ ເຮົາຢາກຖາມເລື່ອງທີ່ດິນເນາະ ໄດ້ແລ້ວບໍ່ທີ່ດິນ? ບໍ່. ໄດ້ໄປຖາມແລ້ວບໍ່ ຫຼືວ່າຈັ່ງໃດ? ຖາມແລ້ວ ສອງຈຸດ. ສອງ ອໍ ທີ່ດິນໄດ້ສອງບ່ອນ. ແມ່ນ ສອງບ່ອນ. ອໍ ກໍຄືຈັ່ງຊີ້ເດີພີ່ນ້ອງ ກໍຄືທີ່ດິນນີ້ ຄືທີ່ດິນແບບທີ່ດິນຂອງເຮືອນເນາະ. ແມ່ນ. ກໍຄືມີ FC ທີ່ແຊັດຫາທາງ ຕິດຕໍ່ຫາທາງບ່າວຕຽງທອງ ແລ້ວກໍບ່າວອານົງ. FC ໜ້າຈະເຂົ້າໃຈຢູ່. ແມ່ນ. ອັນນັ້ນເຈົ້າທີໜຶ່ງເພິ່ນວ່າຈັ່ງໃດ? ມີ 40 ລ້ານ ບ່ອນໜຶ່ງ ບ່ອນທີໜຶ່ງມີ 40 ລ້ານ. ໂອ້ ເຂົາຂາຍ. ແມ່ນ. 40 ລ້ານເນາະ. ແມ່ນ. ບ່ອນທີໜຶ່ງ 40 ລ້ານ ຕົວ 40 ລ້ານແມ່ນຢູ່ໃນບ້ານບໍ່? ແມ່ນ. ອໍ ຢູ່ໃນບ້ານ ແລ້ວທີສອງເດຢູ່ໃສ? ເຂົາຂາຍແຕ່ບໍ່ຮູ້ລາຄາ. ໂອ້ ຈັ່ງໃດຈັ່ງວ່າບໍ່ຮູ້ລາຄາ? ແບບທັນເຂົາຍັງທັນຖາມເຂົາ ເຂົາຂາຍຢູ່ ແຕ່ເຂົາຍັງທັນພາເຮົາໄປເບິ່ງ. ອໍ ສະແດງວ່າເຂົາຂາຍ ແຕ່ວ່າເຂົາບໍ່ທັນເວົ້າລາຄາແມ່ນບໍ່? ແມ່ນ. ອໍ. ສະແດງວ່າທາງເຈົ້າຂອງທີ່ດິນນັ້ນເພິ່ນກໍຖ້າທາງອັນນີ້ມາແມ່ນບໍ່? ແມ່ນ. ແຕ່ວ່າມື້ນີ້ທີມງານເຮົາກໍມາຢາກຄ່ຳແດ່ເນາະ. ແມ່ນ. ມາຢາກຄ່ຳແດ່ເນາະພີ່ນ້ອງ ກໍມາແຕ່ບ້ານນ້ອງເດີມ ແລ້ວກໍບ່າວນ້ອຍ ເມື່ອກີ້ນີ້ ກໍໄປຍໍເຮືອນຢູ່ພຸ້ນ. ແລ້ວກໍຢາກຖາມເລື່ອງອ້າຍຕຽງກັບ ບ່າວຕຽງກັບບ່າວອານົງ ເພິ່ນເອົາຫຍັງມາໃຫ້ນ້ອງ? ໃຫ້ເອົາມາລູກຊີ້ນກັບເງິນ. ເງິນ. ແມ່ນ. ເງິນເທົ່າໃດ? 10 ປາຍລ້ານ. 10 ປາຍ 10 ປາຍລ້ານ ແຕ່ວ່າເງິນທີ່ນ້ອງເວົ້າຫັ້ນ ຢູ່ກັບນ້ອງ ຫຼືວ່າຢູ່ກັບບ່າວຕຽງທອງກັບບ່າວອານົງ? ຢູ່ກັບບ່າວອານົງກັບບ່າວຕຽງທອງ. ອໍ ສະແດງວ່າເພິ່ນມາໃຫ້ອັນນັ້ນຊື່ໆ. ແມ່ນ. ມາໃຫ້ຈັບຊື່ໆນະ ແຕ່ວ່າເພິ່ນກໍ ຊິແມ່ນເພິ່ນກໍປະກາດໃຫ້ນ້ອງມ້ຽນດອກ ຄືຈັ່ງຊີ້ແຫຼະ ເຮົາກໍບໍ່ຮູ້ອັນນັ້ນດອກເນາະ. ແມ່ນ. ບໍ່ກ້າໃຫ້ນ້ອງມ້ຽນ ເພາະວ່າເງິນຈຳນວນນີ້ກໍບໍ່ໄດ້ນ້ອຍໆໄດ໋ເນາະ. ແມ່ນ. ນ້ອງເຄີຍຈັບແລ້ວບໍ່ ແຕ່ກ່ອນນີ້ ເງິນຫຼາຍສ່ຳນີ້ນີ້? ບໍ່ເຄີຍ. ສູງສຸດເທົ່າໃດ? ຫ້າຫົກແສນ. ຫ້າຫົກແສນ. ແມ່ນ. ເອົາເງິນມາແຕ່ໃສ ຫ້າຫົກແສນ? ຢືມ ແບບໄປເສຍຫຍ້ານຳເຂົາ. ແລ້ວກໍໂຮມໄວ້ ໂຮມໄວ້ແມ່ນບໍ່? ແມ່ນ. ອໍ. ແລ້ວເຄີຍບໍ່ ແບບວ່າ ເອີ ຢາກຖາມນະ ເຄີຍບໍ່ ແບບວ່າ ໃນແບບວ່າບໍ່ມີເງິນໃຊ້ແທ້ໆ ແລ້ວກໍໄປຢືມເງິນເຂົາມາກ່ອນຫັ້ນນະ ໄປຢືມເງິນເຂົາກ່ອນ ແລ້ວຈຶ່ງແບບໄປໃຊ້ນຳຫຼັງ ເຄີຍບໍ່? ເຄີຍ. ອໍ. ກໍໃຊ້ແຮງ ແບບຢືມເງິນນະ ນ້ອງກໍໄປເຮັດນຳເຂົາ. ອໍ ແບບວ່າເອົາເງິນກ່ອນ ແລ້ວກໍຈຶ່ງໄປເຮັດວຽກນຳຫຼັງຊີ້ເນາະ. ແມ່ນ. ກໍແລ້ວແຕ່ວ່າເພິ່ນຊິໃຫ້ວ່າມື້ເທົ່າໃດເທົ່າໃດເນາະ. ແມ່ນ. ເນາະ ພີ່ນ້ອງເອີຍ ບ່າວເຈັບມີຫຍັງຊິຖາມອີກບໍ່? ຢາກຖາມນ້ອງກ່ຽວກັບເງິນທີ່ອ້າຍຕຽງກັບອ້າຍອານົງເພິ່ນມາໃຫ້ນີ້ ໄດ້ເທົ່າໃດແລ້ວ? 10 ປາຍລ້ານ. 10 ປາຍ. 10 ປາຍນີ້ຮູ້ບໍ່ມັນເທົ່າໃດ ແບບຈຳນວນ ຫຼືເປັນຕົວເລກ? ບໍ່. ບໍ່ຮູ້. ຄັນບໍ່ຮູ້ກະທີມງານເຮົາຊິເຊີນອ້າຍຕຽງທອງເພິ່ນມາເວົ້ານຳກັນເນາະ. ແມ່ນ. ເອົາ ອ້າຍຕຽງທອງເຊີນມານີ້. ເຊີນມານີ້. ໂດຍ ສະບາຍດີ ສະບາຍດີເດີ ໂອ້ຍ ສະບາຍດີ ພີ່ນ້ອງ ເປັນກຽດຫຼາຍທີ່ແບບ ໂອ້ຍ ຕຽງທອງເພິ່ນມາເຂົ້າກ້ອງເຮົາເນາະ ກໍຮູ້ສຶກເປັນກຽດຫຼາຍ. ໂດຍ ສະບາຍດີເດີ FC ນ້ອງຢາກ ທັງຊ່ອງບ່າວເຈັບ ແລ້ວກໍຊ່ອງບ່າວຕູນເນາະ. ໂດຍ ຄືບໍ່ເປີດແຟລດແດ່ ມັນບໍ່ມືດບໍ່? ໄມແດ່ ໃກ້ໆບໍ່ ຫຼືວ່າຢູ່ຫັ້ນ? ບໍ່ ມັນໄປ ມັນໄປຢູ່ ອ້າຍເວົ້າສຽງດັງ. ໂດຍ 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 ນ້ອງຢາກຮູ້ ເອົາ ບ່າວເຈັບບໍ່ໄດ້ໃສ່ບໍ່? ບໍ່ ບໍ່ໄດ້ໃສ່. ເອົ້າ ມັນບໍ່ຂຶ້ນ. ຮະ? ບໍ່ຂຶ້ນ ບໍ່ຕິດ ບໍ່ຕິດ ສຽງບໍ່ຕິດ. ຢ້ານມັນ ກົ້ນມັນບໍ່ຮອງຮັບເນາະ. ແມ່ນໆ ມີແຕ່ວ່າຊື້ໂທລະສັບໃໝ່. ທຸກຄົນ ກໍຄືທາງໂທລະສັບບ່າວເຈັບກໍຜິດພາດທາງເຕັກນິກໜ້ອຍໜຶ່ງ ກໍຄືໄມມັນບໍ່ໄດ້ພີ່ນ້ອງເອີຍ. ເອົາ ຢາກຖາມອ້າຍຈັ່ງໃດເກາະ? ເຂົ້າປະເດັນເລີຍ ເຈັບ ຖາມເລີຍ. ກ່ຽວກັບເລື່ອງກັບເງິນນີ້ນະ. ກ່ຽວກັບເງິນຊື້ທີ່ໃຫ້ນ້ອງເພິ່ນນີ້ບໍ? ແມ່ນ ເພາະວ່ານ້ອງເພິ່ນບໍ່ຈັກຊິອະທິບາຍນະ. ແມ່ນ ເພິ່ນ ກໍຢາກໃຫ້ອ້າຍອະທິບາຍໃຫ້ນະ. ລວມໆ ລວມໆສອງຄົນ ສອງຄົນ ເງິນນຳອ້າຍກັບບ່າວອານົງ ຕອນນີ້ກໍລວມສອງຄົນນະ ປະມານ 16 ລ້ານ 5 ແສນກີບ. ປະມານນີ້ ເປັນເງິນກີບນະ ເປັນເງິນບາດກໍປະມານ 20,000 ປາຍນີ້ແຫຼະ. ໂດຍ ໂດຍ ແລ້ວເງິນຈຳນວນນີ້ນີ້ໄດ້ນຳ FC ກະຈັກຄົນ ແບບ ໄດ້ມານຳໃຜແດ່ນະ? ທາງບ່າວອານົງກະຖືວ່າທ່ານໜຶ່ງ ນຳອ້າຍກະປະມານສອງ ປະມານສາມຄົນ. ອໍ ສາມຄົນ ເນາະ ເຂົ້າກັນເນາະ. ແມ່ນ ແລ້ວມາຮ່ວມເຂົ້າກັນ ຜູ້ເລັກຜູ້ນ້ອຍຜູ້ຫຼາຍຫັ້ນແຫຼະ. ໂດຍ ກະຫຼາຍຄົນຢູ່ ທາງອ້າຍກະມີສອງສາມຄົນ ສີ່ຄົນພຸ້ນແຫຼະ ແຕ່ກີ້ກະຜູ້ເລັກຜູ້ນ້ອຍເພິ່ນຝາກມາແຫຼະ ອ້າຍກະຊື້ເຄື່ອງຊື້ຂອງໃຫ້ເພິ່ນອັນນີ້ນະ ຜູ້ລະ 1,000 ບາດ ຜູ້ລະນີ້ນະ. ແລ້ວກະໂຕລວມຊື້ທີ່ແທ້ໆນະແມ່ນປະມານສອງຄົນນັ້ນແຫຼະ ປະມານນີ້. ກະຊິໄດ້ຢູ່ປະມານນີ້ແຫຼະ ແຕ່ວ່າເລື່ອງຊື້ທີ່ນີ້ກະຍັງບໍ່ຮູ້ວ່າຊິໄດ້ເທົ່າໃດເນາະ. ຕອນນີ້ກະໄດ້ວ່າມັນຕົກຢູ່ລາຄາເທົ່າໃດຫັ້ນນະ ເຮົາກະຟັງເບິ່ງອີກເທື່ອໜຶ່ງ. ໂດຍ ໂດຍ ແລ້ວນະ ສົມມຸດໃນກໍລະນີວ່າ ອ້າຍແລ້ວກະທີມງານແບບຫາຊື້ທີ່ບໍ່ໄດ້ຊີ້ນະ ເງິນຈຳນວນນີ້ ຈຳນວນ 10 ປາຍກວ່າລ້ານນີ້ ຊິເຮັດຈັ່ງໃດຕໍ່? ຄືຊິມອບໃຫ້ນ້ອງເລີຍບໍ່? ແມ່ນ ຫຼືວ່າ ມີແຕ່ເພາະວ່າມັນເປັນເງິນຂອງນ້ອງເພິ່ນ. ເງິນ ຈຸດປະສົງຜູ້ໃຫຍ່ເພິ່ນຄືຢາກຊ່ອຍນ້ອງເພິ່ນ. ໂດຍ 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 ເຖິງແມ້ຈະບໍ່ໄດ້ທີ່ ເງິນຈຳນວນນັ້ນກໍຕ້ອງເປັນຂອງນ້ອງເພິ່ນ. ໂດຍ ໂດຍ ແລະເຮົາຊິເຮັດແບບໃດໃຫ້ນ້ອງເພິ່ນ ກໍຈັ່ງວ່າກັນອີກເທື່ອໜຶ່ງ. ໂດຍ ອັນນັ້ນນະ ແຕ່ວ່າທີ່ແນ່ໆ ເງິນນ້ອງເພິ່ນຢູ່ແຫຼະ 10 ປາຍລ້ານ 16 ລ້ານ. ແຕ່ວ່າປະເດັນສຳຄັນໃນໃຈເຮົາກໍຄືຢາກໄດ້ທີ່ນະ ມັນສຳຄັນນະນະ. ໂດຍ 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 ເຮົາຫາຈົນຫຼາຍເດືອນຫຼາຍປີໄປ ມັນຍັງບໍ່ໄດ້ຢູ່ ກໍແມ່ນຈຳເປັນແຫຼະ ຕ້ອງເອົາເງິນໃຫ້ນ້ອງເພິ່ນ ມອບໃຫ້ນ້ອງເພິ່ນ. ກໍຈັ່ງວ່າກັນອີກຕອນຕໍ່ໄປນະ ແຕ່ຕ້ອງໃຫ້ນ້ອງເພິ່ນແນ່ນອນຢູ່ແຫຼະ ເພາະວ່າມັນເປັນເງິນຂອງນ້ອງເພິ່ນເດ້ ປະມານນັ້ນ. ກະຂໍສວຍໂອກາດຖາມຢູ່ບ່ອນນີ້ເລີຍເນາະ. ໂດຍ ທີ່ອ້າຍສວຍ ແບບອ້າຍມາຖ່າຍ ແບບມາຫານ້ອງສາລີນີ້ ອ້າຍມີຄວາມຮູ້ສຶກວ່າຈັ່ງໃດ ແບບກັບນ້ອງສາລີ ກັບຄອບຄົວນ້ອງສາລີຫັ້ນນະ? ກະຮູ້ສຶກແບບວ່າເຫັນໃຈນະ ເຫັນໃຈ ແລ້ວກະແບບຄ້າຍໆວ່າສົງສານ ແລ້ວກະມັນຄ້າຍຄຶງກັນກັບຊີວິດອ້າຍໄດ໋. ໂດຍ ໂດຍ ອ້າຍນີ້ກະ ດຽວຊິເລົ່າໃຫ້ຟັງໜ້ອຍໜຶ່ງເນາະ ຍັງບໍ່ໄດ້ສູ່ເລົ່າໄດ໋ ຊຸດແຫຼະ ພໍ່ອ້າຍນີ້ຕາຍປະອ້າຍຕັ້ງແຕ່ ພໍ່ອ້າຍນະ ພໍ່ອ້າຍແທ້ໆ ແຕ່ປັດຈຸບັນນີ້ເປັນພໍ່ນ້າ ພໍ່ອ້າຍແທ້ໆນະ ອ້າຍປະມານອາຍຸ 18 19 ປີນີ້ບໍ ຍັງເປັນໄວລຸ້ນຢູ່ນະ ພໍ່ກໍຕາຍປະ ແລ້ວກໍອ້າຍຢູ່ກັບແມ່ ກັບນ້ອງຊາຍເບົາລີນະ ສາມຄົນຄອບຄົວນະ ກໍແບບນີ້ແຫຼະ ກໍບໍ່ໄດ້ມີຫຍັງນະ ແຕ່ກີ້ກໍຢູ່ ກໍເປັນລູກກຳພ້າພໍ່ໄດ໋ ແຕ່ກີ້ກໍບໍ່ໄດ້ມີ ກໍແບບນ້ອງສາລີນີ້ ຮູ້ສຶກວ່າມັນຂາດເສົາຫຼັກຄອບຄົວແຫຼະ ມັນຮູ້ສຶກວ່າຊີວິດມັນມືດມົນໄປເບິດຫັ້ນນະ ຈັກເຮົາຊິເຮັດແບບໃດ ເຮົາຊິຫາຫຍັງ ແຕ່ກ່ອນນີ້ເຮົາຄິດຫຍັງບໍ່ອອກ ເຮົາຖາມພໍ່ເດ້ ເຮົາມີແຕ່ຢາກຫຼິ້ນ ຢາກອັນນີ້ຢ່າງດຽວແຫຼະ ຍັງນ້ອຍນະ ບໍ່ຈັກຢາກຫາຫຍັງດອກ ແຕ່ວ່າພໍພໍ່ຕາຍປັບ ເຮົາກໍມີຄວາມຮັບຜິດຊອບຫຼາຍຂຶ້ນບັດນີ້ ໂດຍ ໂດຍ ເຮົາຕ້ອງ ເຮີ້ຍ ແບບຕ້ອງມີຫຍັງກໍຕ້ອງເຮົາເດ້ ອັນ ບ່າວຕຽງເປັນອ້າຍໝູ່ເດ້ ມີນ້ອງຊາຍຄົນໜຶ່ງ. ໂດຍ ໂດຍ. ມີແຕ່ເຮົາບັດນີ້ຫາເງິນຫາຄຳ ຕ້ອງແບກຮັບພາລະແບບນ້ອງສາລີນີ້ເລີຍ. ໂດຍ ເຮົາວ່າຊິຫາເງິນມາແຕ່ໃສມາລ້ຽງນ້ອງ ມາຊື້ແນວກິນໃຫ້ແມ່ ມາຊີ້ນະ. ມັນແບບດຽວກັນເລີຍ ແລະ ບ່າວຕຽງນະຍັງເປັນຜູ້ຊາຍ ສ່ວນນ້ອງສາລີເປັນຜູ້ຍິງ. ມັນກໍເລີຍແບບ ໂອ້ ແຮ່ງເພີ່ມເລເວວຂຶ້ນໄປອີກວ່າ ໂດຍ ໂດຍ. ມັນແຮ່ງຫຍຸ້ງຍາກ ແບບຈັກຊິຫາແບບໃດເງິນຄຳມາລ້ຽງນ້ອງ. ເຫັນໃຈນະ ຮູ້ສຶກວ່າເຫັນໃຈນ້ອງເພິ່ນ ກໍເລີຍຢາກຄິດຢາກຫາທາງຊ່ອຍນ້ອງເພິ່ນ. ແຕ່ຊັ້ນນະແມ່ນອ້າຍກັບແລ້ວ ຄິດເວົ້າໄວ້ວ່າຊິລົງມາໃຕ້ນີ້ປະມານ 3 ເຖິງ 4 ມື້ເທົ່ານັ້ນນະ. ໂດຍ. ແຕ່ນີ້ມັນເລີຍລະອາທິດໜຶ່ງ ໂດຍ 7-8 ມື້ລະພີ່ນ້ອງເນາະ ກໍຢາກຊ່ອຍນ້ອງເພິ່ນນີ້ແຫຼະ. ໂດຍ. ແລ້ວກໍໄປເຫັນທັງນ້ອງເດີມຢູ່ບ້ານອາລິງພຸ້ນອີກ ກໍອີ່ຕົນອີກ ອັນນີ້ກໍຄ້າຍໆກັນ ອັນແຮ່ງເຕັກ. ນ້ອງສາລີນີ້ຍັງຢູ່ນຳພໍ່ເຖົ້າແມ່ເຖົ້າ. ແມ່ນ. ມີນ້ອງ ໂດຍ ບັດນ້ອງເດີມເພິ່ນບັດຢູ່ຜູ້ດຽວ ອັນນັ້ນແຮ່ງເຕັກ. ເປັນໂລກຊຶມເສົ້າ ກິນເຂົ້າຜູ້ດຽວ ນອນຜູ້ດຽວ. ບ່າວຕຽງເຊື່ອວ່າຍັງມີອີກຫຼາຍຄົນນະທີ່ເປັນແບບນີ້ນະ. ບ່າວຕຽງວ່າ ໂອ້ ໂດຍ ໂດຍ ກໍໄດ້ເຫັນແລ້ວກໍຫົດຫູ່ໃຈ ກໍເລີຍຢາກຊ່ອຍນ້ອງເພິ່ນ. ໂດຍ. ຢ່າງໜ້ອຍນະ ລົງມາຮອບນີ້ກໍຄິດໄວ້ວ່າຢາກຫາທີ່ໃຫ້ນ້ອງເພິ່ນໄດ້ກ່ອນ ພໍໄດ້ທີ່ໄດ້ທາງແລ້ວກໍຈັ່ງວ່າກັນຫັ້ນນະ ໃນເລື່ອງອື່ນໆກໍຈັ່ງວ່າກັນ. ຢາກໃຫ້ມັນມີແນວໄດ້ກ່ອນຫັ້ນນະ ໃຫ້ນ້ອງເພິ່ນນະ ປະມານນັ້ນແຫຼະ. ເອົ້າ ອັນນີ້ກໍຄືເຫດຜົນ ແລະ ຄວາມຮູ້ສຶກຂອງອ້າຍບ່າວຕຽງທອງ ທີ່ແບບວ່າ ໂດຍ ເພິ່ນມາຊ່ອຍເຫຼືອທາງນ້ອງສາລີ ກໍປະມານນີ້ແຫຼະພີ່ນ້ອງເອີຍ ຕາມທີ່ ໂດຍ ອ້າຍເພິ່ນເວົ້າເມື່ອກີ້ນີ້. ໂດຍ ໂດຍ. ເອົ້າ ແລ້ວບ່າວເຈັບມີຫຍັງຢາກຖາມບໍ່? ມັນບໍ່ຮູ້ຊິຖາມນະ ເບິດຄຳຖາມ. ມີຫຍັງກໍຖາມໄດ້ເນາະ. ຄັນຊັ້ນກໍຍ້າຍໄປນ້ອງສາລີອີກ. ນ້ອງສາລີຮູ້ສຶກຈັ່ງໃດແດ່ທີ່ແບບວ່າມີອ້າຍບ່າວຕຽງທອງ? ແມ່ນ ເພິ່ນເອົາ ແມ່ນ ເງິນຄືຈັ່ງຊີ້ແລ້ວ ເອົາເງິນມາໃຫ້ ແມ່ນ ເອົາເຄື່ອງເອົາຂອງມາຝາກມາໃຫ້ມາຕ້ອນຈັ່ງຊີ້ນະ ກໍຮູ້ສຶກຈັ່ງໃດ? ຮູ້ສຶກດີໃຈ. ແບບນີ້ ແບບເວົ້າເລີຍ ແບບຢາກວ່າແບບຢາກຟັງແບບນ້ອງເວົ້າຈາກໃຈເລີຍ ແບບເວົ້າເລີຍ. ຮູ້ສຶກດີໃຈຫຼາຍ ຄັນບໍ່ມີອ້າຍຕຽງທອງ ນ້ອງຄົງບໍ່ມີຮອດສ່ຳນີ້ ບໍ່ໄດ້ຈັບເງິນ ບໍ່ໄດ້ຈັບເງິນຮອດ 10 ລ້ານປາຍ. ກັບເຄື່ອງຂອງກໍມີ. ແມ່ນ ເຄື່ອງຂອງ. ເຄີຍມີຄົນເຂົ້າມາຫານ້ອງຢູ່ບໍ່? ບໍ່. ມີຄົນມາແບບນີ້ຢູ່ບໍ່? ບໍ່ ບໍ່ເຄີຍ. ມີແຕ່ອ້າຍ. ທຳອິດທຳບອກອະ ໃຜແບບມາຫານ້ອງອີ່ຫຍັງ ບໍ່ມີບໍ່? ມີແຕ່ອ້າຍຕຽງທອງເລີຍບໍ່? ມີ. ບໍ່ໄດ້ ມັນກໍຕ້ອງມີແຫຼະເນາະ. ກໍຕ້ອງມີ. ແຕ່ໃຜລະ? ມີບ່າວເຈັບບ່າວຕູນບໍ່ ຕອນແລກແມ່ນບໍ່? ແມ່ນ ບ່າວເຈັບ ບ່າວຕູນ ບ່າວນຸ່ງຫຍັງ. ກ່ອນທີ່ຮອດອ້າຍກໍຕ້ອງຂອບໃຈ ແມ່ນ ຜູ້ທີ່ນັ່ງຢູ່ນີ້ແຫຼະເດີ. ໂດຍ. ເພິ່ນເປັນຄົນແນະນຳລະບ່າວມາ ຖ້າບໍ່ມີເພິ່ນກະເຮົາບໍ່ໄດ້ຮູ້ຈັກກັນ. ແມ່ນ. ແຕ່ວ່າທາງລະບ່າວນີ້ ຄືວ່າຊ່ອຍເຫຼືອຄົນມາຫຼາຍ ຫຼາຍປີແລ້ວ 5-6 ປີແລ້ວ ຄົນຮູ້ຈັກລະບ່າວນີ້ກໍຫຼາຍ ເປັນລ້ານໆຄົນພຸ້ນແຫຼະ. ແລ້ວບັດນີ້ນະ ລະບ່າວເຂົ້າມາຫານ້ອງນີ້ກະ ໂອກາດຜູ້ເພິ່ນຊິເຫັນນະມັນກໍຫຼາຍ. ແມ່ນ. ແລ້ວບັດນີ້ທາງບ່າວເຈັບ ບ່າວຕູນ ບ່າວນົງນະ ແນະນຳອ້າຍມາ. ແມ່ນ. ບັດນີ້ອ້າຍກໍບໍ່ຮູ້ດອກວ່າຊິຊ່ອຍນ້ອງໄດ້ຫຼາຍໄດ້ໜ້ອຍສ່ຳໃດ ແຕ່ກະຢ່າງໜ້ອຍກະຊ່ອຍໄດ້ພໍໄດ້ເຂົ້າກິນກໍຍັງ ໂດຍ ດີໃຈຫັ້ນນະ ອ້າຍຄິດໄວ້ສ່ຳນັ້ນ. ແຕ່ຖ້າມັນໄດ້ຮອດທີ່ຮອດທາງນີ້ກະ ອ້າຍກະຖືວ່າເປັນບຸນຂອງນ້ອງເນາະ ທີ່ໄດ້. ອ້າຍກໍບໍ່ຮັບປະກັນວ່າຊິໄດ້ຫຼືບໍ່ໄດ້ ແຕ່ອ້າຍຊິພະຍາຍາມ ຊິພະຍາຍາມໃຫ້ມັນໄດ້ເດີ. ໂດຍ. ແຕ່ວ່າຜົນສຳເລັດ ຖ້າມັນໄດ້ທີ່ອີ່ຫຼີນະ ບໍ່ແມ່ນຂອງອ້າຍຜູ້ດຽວ ເປັນຂອງເບິດທຸກຄົນ. ໂດຍ. ບ່າວເຈັບ ບ່າວຕູນ ບ່າວນົງເນາະ ທີ່ພາ ແມ່ນ ນຳພາມາ ຕ້ອງຂອບໃຈເບິດທຸກຜູ້ທຸກຄົນເດີ. ໂດຍ. ຂໍຂອບໃຈບ່າວຕູນ ບ່າວເຈັບ ບ່າວນົງ ທີ່ພາໃຫ້ອ້າຍຕຽງມາຮູ້ຈັກກັບນ້ອງ. ຂອບໃຈຫຼາຍໆ ແລະ FC ທຸກທ່ານທີ່ຊ່ອຍ ຜູ້ໃຫຍ່ໃຈບຸນນຳ ແລະ ຜູ້ໃຫຍ່ໃຈບຸນ. ໂດຍ. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳໃຫ້ລວຍ. ໃຫ້ໂຊກໃຫ້ໝານ ສາທຸ. ອຸ້ຍ ອວຍພອນເປັນເດ້ ເປັນເດ້ດຽວນີ້ ໃນຊ່ອງຂ້ອຍ ຂ້ອຍຍັງບອກທຸກເທື່ອເດີນີ້. ແນ່ນອນ ແນ່ນອນ. ຫັດເອົາເດີ ແບບນີ້ແຫຼະ. ຕໍ່ໄປຜູ້ໃຫຍ່ຊິເອົາຫຍັງໃຫ້ກໍໄດ້ ແຕ່ຕ້ອງຂອບໃຈເພິ່ນ ມັນເປັນມາລະຍາດທາງສັງຄົມ. ໂດຍ ອ້າຍຄືກັນ ເພິ່ນເອົາຂອງໃຫ້ ອ້າຍກໍຂອບມົກຂອບໃຈຄືກັນເບິດນັ້ນແຫຼະ. ໂດຍ ນ້ອງໄປໂຮງຮຽນນ້ອງຮູ້ຢູ່ດອກ. ນ້ອງຮູ້ຢູ່ດອກ ແຕ່ວ່າຕ່າງແຕ່ວ່າອາດຈະຍັງບໍ່ເຄີຍອວຍພອນ ມັນກໍຍັງເວົ້າຍາກເນາະ. ແມ່ນ ແຕ່ເຮົາກໍຕ້ອງຝຶກໄປ ເຮົາກໍຕ້ອງຄ່ອຍຮຽນຮູ້ໄປ. ໂດຍ ບໍ່ເປັນຫຍັງດອກ ໄດ້ຊ່ຳນີ້ກໍຖືວ່າໂອເຄແລ້ວ ພີ່ນ້ອງເອີຍ. ອັນນີ້ກໍຄືການ ລັກສະນະຄ້າຍໆຄືການສົນທະນາເນາະ. ໂດຍ ເບົາເຈັບມີຫຍັງຖາມອີກບໍ່? ບໍ່ມີຫຍັງ ມີແຕ່ຊິເອົາເຄື່ອງມາຝາກເລັກໆນ້ອຍໆນ້ອງເພິ່ນ. ແມ່ນ ໂດຍ ແຕ່ວ່າປະຢູ່ໃນລົດອ້າຍນະ ຢ້ານວ່າເອົາບໍ່ໄດ້. ໄດ້ ໄດ້ ໄປໂລດ ມີຄົນ ໃຫ້ອ້າຍໄປເອົາ ໄປຮັບໄປສົ່ງເຄື່ອງເນາະ. ໂອ້ ໃຫ້ມອບໃຫ້ນ້ອງເພິ່ນບໍ່? ແມ່ນ ເຄື່ອງນີ້ກໍບໍ່ແມ່ນເຄື່ອງພວກນ້ອງດອກ ເຄື່ອງ ແມ່ນ ບ່າວນົງ ເຄື່ອງຂອງບ່າວນົງເພິ່ນແບ່ງໃຫ້ເຮົາ. ເຈົ້າມັກກິນຫຍັງໃນແຕ່ລະມື້? ທຸກມື້ເຈົ້າມັກກິນຫຍັງ? ພິກ. ກິນໝາກພິກ. ແມ່ນ ນີ້ ມັກກິນໝາກພິກກໍຕ້ອງຖືໝາກພິກ. ມັກກິນແຕ່ແຈ່ວ ພີ່ນ້ອງເອີຍ. ເອົ້າ ມາຍາມໃດກໍກິນແຕ່ແຈ່ວ ເອົາໝາກພິກນີ້ແຫຼະມາຝາກເຈົ້າ. ກໍບໍ່ວ່າແຕ່ໝາກພິກດອກ ກໍມີຫຼາຍຢູ່ນີ້. ພີ່ນ້ອງເອີຍເນາະ ແຟັບໄວ້ຊັກເສື້ອຜ້າ ແລ້ວກໍປາກະປ໋ອງ ແລ້ວກໍແປ້ງນົວ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ແລ້ວກໍເກືອ ຢ່າໃສ່ຫຼາຍ ອັນນີ້ຊິເປັນໄຕເຄັມ. ອັນນີ້ເຂົ້າເຈົ້ານີ້ເນາະ. ໂອ້ ມີເຂົ້າເຈົ້າພ້ອມຫຸງກິນ. ພີ່ນ້ອງເອີຍ ແລ້ວກໍສິ່ງມີທີ່ໂຕມັກຢ່າງໜຶ່ງກໍຄື ນີ້ ຕຳໃສ່ກັບລູກຊີ້ນບໍ່? ແມ່ນ ພໍດີເລີຍນີ້ ລູກຊີ້ນຂອງອ້າຍຊື້ມາໃຫ້. ອ່ະ ຮັບໄວ້. ໂດຍ ຂອບໃຈ. ອັນນີ້ກໍຂອງທາງບ່າວຕູນ ຄ້າຍໆຄືກັນຫັ້ນແຫຼະເນາະ. ອ້າຍ ຂອບໃຈເພິ່ນ ນົບມືເພິ່ນເດີ. ໂດຍ ຂອບໃຈບ່າວເຈັບກັບບ່າວຕູນ ໂດຍ ແລະບ່າວນົງ ຂອບໃຈ FC ເພິ່ນນຳ ແລະ FC ທຸກທ່ານທຸກຄົນ ຂໍຂອບໃຈທີ່ຊ່ວຍເຫຼືອນ້ອງ ຂໍໃຫ້ສຸຂະພາບແຂງແຮງເດີ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ. ໂດຍ ໂດຍ ສາທຸ. ອັນເວລານົບມືນະ ດຽວນ້ອງນັ່ງໃໝ່ກ່ອນ. ນັ່ງດີໆ ນັ່ງດີໆ ບໍ່ໃຫ້ນັ່ງຢູ່ຊີ້. ເອົານັ່ງໄປຊີ້ກໍໄດ້ ແຕ່ວ່າເວລານ້ອງນົບມືເດີ ປະມານນີ້ ບໍ່ໃຫ້ເອົາບັງໜ້າ ບໍ່ໃຫ້ບັງປາກນະ ບໍ່ໃຫ້ບັງປາກນະ. ໂອເຄ ໂອເຄ ເອົາໃໝ່ ລອງໃໝ່ ໃໝ່ ເອົາ. ຂໍຂອບໃຈບ່າວຕູນ ບ່າວເຈັບ ບ່າວນົງ ແລະ ບ່າວຕຽງ ແລະ FC ທຸກຄົນທີ່ຊ່ວຍເຫຼືອນ້ອງ. ຂໍຂອບໃຈ ຂໍໃຫ້ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ໂຊກໃຫ້ໝານເດີ ສາທຸ. ຢ້ຽມ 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 ດີຫຼາຍ ດີຫຼາຍ ແບບນີ້ແຫຼະ. ອັນນີ້ກໍຄືຄຳອວຍພອນ ແລະ ຄຳຂອບໃຈຂອງນ້ອງສາລີ ພີ່ນ້ອງເອີຍ. ແມ່ນ ແຕ່ວ່າສຸດທ້າຍສຸດນີ້ກໍຢາກຈະຂໍ ຢາກວອນ ຢາກວອນ ແມ່ນ ຢາກວອນ FC ຄືເກົ່າພີ່ນ້ອງເອີຍ FC ຂອງອ້າຍບ່າວຕຽງທອງຄືເກົ່າພີ່ນ້ອງ. ໂດຍ ກໍຢາກໃຫ້ອ້າຍບ່າວຕຽງທອງເວົ້າພີ່ນ້ອງ ຝາກຊອງ ຝາກຊອງພີ່ນ້ອງເອີຍ. ໂດຍ ເອົ້າ ພີ່ນ້ອງເອີຍ ບ່າວຕຽງກໍຂໍເນາະ ລົບກວນພີ່ລົບກວນນ້ອງ FC ບ່າວຕຽງທອງເບິດສູ່ຜູ້ສູ່ຄົນ ທັງສອງຊ່ອງ ກໍຝາກຕິດຕາມທາງຊ່ອງບ່າວເຈັບເນາະ ແລ້ວກໍທາງຊ່ອງບ່າວຕູນແດ່ ພີ່ນ້ອງເອີຍເນາະ. ທາງສອງຊ່ອງກໍເປັນອີກທີມງານບ່າວອານົງຢູ່ນຳກັນ ພີ່ນ້ອງ ໄປມາຫາສູ່ນຳກັນ ກໍຖືວ່າມັກໃນດ້ານການຊ່ວຍເຫຼືອ ຢາກເຮັດຄລິບຊ່ວຍເຫຼືອ ຢາກຊ່ວຍເຫຼືອສັງຄົມ. ຕອນນີ້ກໍກຳລັງເປີດຊ່ອງໃໝ່ ກໍຊື່ວ່າໃໝ່ກໍໄດ້ເນາະ. ແມ່ນ ເພິ່ງຊິເຮັດ ຄົນຕິດຕາມກໍຍັງບໍ່ຫຼາຍ. ແມ່ນ ເວົ້າງ່າຍໆ ເວົ້າຕົງໆ ກໍຄືຍັງບໍ່ມີລາຍໄດ້ຫັ້ນແຫຼະ. ແມ່ນ ກໍຢາກໃຫ້ພີ່ນ້ອງຕິດຕາມ ແລ້ວກໍເປັນກຳລັງໃຈໃຫ້ທັງສອງສາມທ່ານແດ່ ບ່າວນົງ ບ່າວເຈັບ ບ່າວຕູນເນາະ. ຊ່ອຍເຂົ້າໄປກົດຕິດຕາມໃຫ້ແດ່ເດີ ເປັນກຳລັງໃຈໃຫ້ເບິດທັງສອງທັງສາມທ່ານ ພີ່ນ້ອງເອີຍ. ຂອບອົກຂອບໃຈຫຼາຍໆເນາະ. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ ໂດຍ ຂໍໃຫ້ອ້າຍມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ແລະ ລ່ຳລວຍຍິ່ງໆຂຶ້ນໄປເດີ ສາທຸ. ໂດຍ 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 ໂດຍ. ກັບນ້ອງກໍບໍ່ຮູ້ຊິເວົ້າຫຍັງ ກໍຄືແບບ ມັນອຶດ ມັນຕື່ນຕັນໃນໃຈຫັ້ນນະ ອ້າຍເອີຍ. ກໍຄືແບບ ມັນຫຼາຍຄວາມຮູ້ສຶກຫັ້ນນະ ແບບ ແມ່ນ ຄວາມຮູ້ສຶກໃນໃຈເຮົາຢາກເວົ້າຫຼາຍ ຢາກເວົ້າ ແຕ່ວ່າກໍຄືເວົ້າຫຍັງບໍ່ອອກ. ເອົາ ມີແຕ່ວ່າຈັ່ງຊີ້ ກໍຄື ອ້າຍຢາກໃຊ້ຫຍັງ ຢາກຫຍັງກໍ ບໍ່ຫຍັງກໍແລ້ວແຕ່ ອ້າຍສາມາດເອີ້ນຫານ້ອງໄດ້ເລີຍ. ແຕ່ວ່ານ້ອງບໍ່ສາມາດເວົ້າເປັນຄຳເວົ້າໄດ້ ແຕ່ນ້ອງສາມາດຕອບແທນດ້ວຍການກະທຳເພື່ອອ້າຍ. ໂດຍ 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 ອ້າຍກໍບໍ່ມີຫຍັງຫຼາຍດອກ ຈຸດປະສົງທີ່ວ່າຢາກມານີ້ກໍແມ່ນຄືຢາກຊ່ອຍທັງນ້ອງໆເນາະ. ໂດຍ ຢາກໃຫ້ມີລາຍໄດ້ທາງຢູທູບ ແລ້ວກໍຢາກໃຫ້ ກໍໃຫ້ມີຫັ້ນແຫຼະ ໃຫ້ມີລາຍໄດ້ ໂດຍ ທີ່ສຳຄັນກໍຄືລາຍໄດ້ ແລ້ວກໍຢາກໃຫ້ມີການຕິດຕາມ ແລ້ວກໍຢາກໃຫ້ມີຜູ້ໃຫຍ່ໃຈບຸນທີ່ວ່າມອງເຫັນ ແລ້ວກໍໄດ້ຊ່ວຍເຫຼືອ ຢາກໃຫ້ແທ້ນ້ອງມີວຽກມີງານເຮັດ ໂດຍ ວ່າຊັ້ນຊະ ເວົ້າງ່າຍໆຊະ. ເລື່ອງທີ່ວ່າລົບກວນຫຍັງກະ ທາງອ້າຍບໍ່ມີຫຍັງລົບກວນນອກຈາກຢ່າງດຽວ ຄືໃຫ້ພາໄປນັ້ນໄປນີ້ກັບການສື່ສານ. ໂດຍ ໄດ້ ເພາະວ່າ ໄດ້ ນ້ອງເປັນຄົນທ້ອງຖິ່ນ ກໍລົບກວນ ໂດຍ ເທົ່ານັ້ນແຫຼະ. ຍິນດີ ຍິນດີອ້າຍ. ໂດຍ ໂດຍ ເລື່ອງອື່ນກໍບໍ່ໄດ້ມີຫຍັງດອກເນາະ. ກໍຊ່ອຍກັນເນາະ. ໂດຍ ເວົ້າງ່າຍຄືນ້ອງຊ່ອຍອ້າຍ ອ້າຍກໍຊ່ອຍນ້ອງນັ້ນແຫຼະ. ໂດຍ ຊ່ອຍກັນໄປ ໂດຍ ຊ່ອຍກັນມານີ້ແຫຼະ. ອ້າຍກໍຂອບໃຈທັງນ້ອງໆເບິດທຸກຄົນຄືກັນທີ່ຕ້ອນຮັບເປັນຢ່າງດີ. ໂດຍ ເນາະ ເວົ້າງ່າຍໆກໍຖືວ່າຕ້ອນຮັບດີຫຼາຍ ແນະນຳດີທຸກສິ່ງທຸກຢ່າງ. ຖືວ່າດີ ຍອມຮັບ ຂອບມຸກຂອບໃຈຫຼາຍໆເນາະ. ໂດຍ ໂດຍ ໄປ ຖ້າມີເວົ້າຫຍັງອີກບໍ່? ໂດຍ ຫຼືວ່າ ກໍປະມານນີ້ແຫຼະ. ເພາະວ່າມັນກໍດຶກແດ່. ແມ່ນ. ອ່ະ ທຸກຄົນກໍມີແຕ່ວ່າຊິໄດ້ຊິຂໍຕົວກັບກ່ອນເດີເນາະ. ໂດຍ ວັນນີ້ກໍຢາກດຶກແດ່ລະ ປະມານຈັກໂມງແລ້ວນີ້? 8 ໂມງປາຍ 8 ໂມງປາຍເນາະ. 8 ໂມງປາຍ ດຶກສຸດແລ້ວມື້ ກໍດຶກແລ້ວພີ່ນ້ອງເອີຍ. ກໍມີແຕ່ວ່າຊິຂໍຕົວກ່ອນເດີພີ່ນ້ອງເອີຍ. ໂດຍ ໂດຍ ມີແຕ່ວ່າຈົບຄລິບພຽງເທົ່ານີ້ພີ່ນ້ອງເນາະ. ໂດຍ ໂດຍ ເອົາໄວ້ເຈີກັນຄລິບໜ້າເນາະ. ໂດຍ ແມ່ນ ຄລິບນີ້ຂໍກ່າວຄຳວ່າສະບາຍດີ. ສະບາຍດີເດີ ຢູ່ດີມີແຮງເດີ. ຂໍໃຫ້ເດີນທາງປອດໄພເດີ. ໂດຍ.